ສະຫວັດດີຄັບຜົມ ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວທຸກໆຄົນເນາະ. ວັນນີ້ຜົມເອງກໍມານັ່ງຢູ່ກັບພີ່ເຂົາ. ສະຫວັດດີຄັບຜົມ. ສະຫວັດດີ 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 ສະບາຍດີ. ຄືພີ່ເຂົາເຄີຍໄປຢູ່ສູນໃສກ່ອນ? ຂໍອະນຸຍາດຖາມເນາະ. ຢູ່ສູນອຸບົນເນາະ ຄັ້ງແລກໃນຊີວິດເນາະ. ສູນອຸບົນ ອຸບົນ ສູນກ່ອນໝູ່ເລີຍ ອຸບົນນີ້. ຕັ້ງແຕ່ ຢູ່ຈັງຫວັດອຸບົນລາຊະທານີນະ. ຕັ້ງແຕ່ອາຍຸຈັກປີຕອນນັ້ນເຈົ້າ? ຊ່ວງນັ້ນບໍ່? ຊ່ວງນັ້ນອາຍຸຂ້ອຍກໍປະມານຢູ່ໃນ 15 ປີ. 15 ປີ. 15 ປີ. ປີພັນເກົ້າຮ້ອຍເທົ່າໃດທີ່ໄປ? ທີ່ໄປບໍ່? ແມ່ນ ໄປ 1975. 1975. 75. ຫຼາຍຄົນບໍ່ທີ່ຂ້າມໄປຢູ່ສູນ? ຫຼາຍ ຫຼາຍຄົນໃດ໋. ເຮົາກໍນັບຄົນບໍ່ໄດ້ເນາະ ມັນຫຼາຍ ຫຼາຍ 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 ມັນຫຼາຍບ້ານ ຫຼາຍເມືອງຫັ້ນນະ ຫຼາຍແຂວງ. ເອີ ຫຼາຍແຂວງໄປຢູ່ຫັ້ນນະ. ໂອ້ ເປັນຫຍັງຄືໄດ້ໄປຢູ່ສູນນະ? ເພິ່ນເຮັດສູນໄວ້ຖ້າບໍ່? ເພິ່ນເຮັດສູນໄວ້ຖ້າແລ້ວ. ຮູ້ຈັກວ່າຢູ່ທາງນີ້ເປັນ ມີສົງຄາມ. ເອີ ແລະ ປະຊາຊາດ ເວົ້າງ່າຍໆວ່າ ສະຫະປະຊາຊາດເພິ່ນຊ່ວຍເຫຼືອຄົນລາວນະ ແບບວ່າ ໂອ້ ແບບໜີຮ້ອນໄປເພິ່ງເຢັນ ເວົ້າງ່າຍໆ ໜີຮ້ອນໄປເພິ່ງເຢັນ. ເອີ ໜີຮ້ອນໄປເພິ່ງເຢັນເນາະ. ເອີ ເວົ້າຈັ່ງຊີ້ຊະ ແລະ ເພິ່ນກໍຊ່ວຍເຫຼືອເຮົາທຸກສິ່ງທຸກຢ່າງຫັ້ນນະ. ເພິ່ນຊ່ວຍເຫຼືອເຮົາ ຂາດເຂີນຫຍັງກະ ເພິ່ນກະເປັນເຂົ້ານ້ຳຊຳປາ ເພິ່ນກະເບີກໃຫ້ເຮົາຫັ້ນນະ. ເປັນຫຍັງອ້າຍຍັງໄປຢູ່ອຸບົນນີ້ ເປັນຫຍັງ ແບບຄົນຫຼາຍຄົນ ເປັນຫຍັງຍັງໄປຢູ່ພຸ້ນ ເປັນຫຍັງຢູ່ທາງບ້ານເຮົານີ້? ຢູ່ທາງບ້ານເຮົາບໍ່? ເກີດຫຍັງຂຶ້ນ? ຢູ່ທາງບ້ານເຮົາຊ່ວງນັ້ນກະເກີດແບບ ເກີດ ຄວາມບໍ່ສະຫງົບໃນປະເທດ. ຄວາມບໍ່ສະຫງົບໃນປະເທດເນາະ. ໂອ້ ແບບວ່າຄວາມບໍ່ສະຫງົບໃນປະເທດນີ້ກໍແມ່ນ ກໍເລີຍໜີຮ້ອນໄປເພິ່ງ ກໍເລີຍໜີຮ້ອນໄປເພິ່ງເຢັນ. ໂອ້ ເອີ. ຫຼັງຈາກໄປຢູ່ຫັ້ນນະຈັກປີອຸບົນ? ອຸບົນບໍ່? ອຸບົນກໍຊິປະມານ 4-5 ປີນີ້ແຫຼະ. ຫຼັງຈາກຢູ່ອຸບົນແລ້ວໄປໃສບັດ? ໄປມານະຄອນພະນົມພີ້ໄດ໋ບັດ. ມາສູນນະຄອນພະນົມອີກ. ສູນນະຄອນພະນົມອີກເທື່ອໜຶ່ງ. ສຳລັບຄົນທີ່ຢູ່ສູນອຸບົນແລ້ວບໍ່ມານະຄອນພະນົມ ເຂົາຊິໄປໃສຕໍ່? ເອີ ກະອີງຕາມຜູ້ຢາກໄປຫັ້ນນະ. ໂອ້ ພວກໄປຈີນກໍມີ ໄປຈີນກໍມີ ໄປປະເທດຈີນກໍມີນະ. ມີ ໂອ້ ເອີ ແລະ ໄປປະເທດເກົາຫຼີກໍມີ. ແລະ ຕອນນັ້ນເຂົາສຳພາດແບບວ່າ ເຂົາຢາກໄດ້ຄົນລາວນີ້ໄປແຕ່ລະປະເທດນີ້ ໃຜຕ້ອງການໄປປະເທດໃດປະເທດໃດຫັ້ນນະ. ເອີ ແບບຊີ້ນະ. ແລະ ອ້າຍເປັນຫຍັງຄືບໍ່ໄປ? ເຮົານັ້ນສຳພາດຕົກ ເຮົານະ ເຮົາກໍຢາກໄປຢູ່ ເຮົານະ. ສຳພາດຕົກ. ເອີ ເພາະວ່າເພິ່ນອັນແບບວ່າ ເພິ່ນຕ້ອງການແບບຄົນມີຄວາມຮູ້ນະ ເວົ້າງ່າຍໆຊະ. ໂອ້ ແບບວ່າເຮົາເປັນຄົນຊາວນາເນາະ ເຮົາກໍບໍ່ມີຄວາມຮູ້ເນາະ. ເອີ ເຮົາກໍບໍ່ມີຄວາມຮູ້ເດ້ ເພິ່ນຕ້ອງການແບບມີຄວາມຮູ້ເດ້. ມີຄວາມຮູ້ແດ່ ເຂົ້າໂຮງຮຽນແດ່. ຄວາມຮູ້ແດ່ ເຂົ້າໂຮງຮຽນແດ່ນະ. ເອີ ແບບຄົນເຂົ້າລາຊະກອນສະການໄປຊີ້ນະ ເພິ່ນກໍເອົາ. ຊິຍ້ອນມາຢູ່ສູນອີກ ຢູ່ສູນນີ້ ເຈົ້າໜ້າທີ່ທີ່ດູແລຢູ່ໃນສູນນະ ເປັນຄົນໄທ ຫຼື ຄົນຕ່າງປະເທດ? ເປັນຄົນໄທເດ້. ຄົນໄທບໍ່? ຄົນໄທແຫຼະ ເອີ. ຄ່າຮັກສາພະຍາບົງພະຍາບານເພິ່ນກໍຊ່ອຍເຫຼືອບໍ່ ເວລາເຮົາເຈັບເຮົາໄຂ້? ເອີ ເພິ່ນຊ່ວຍເຫຼືອເຮົາໝົດ. ເຂົ້ານ້ຳເດ້ ເພິ່ນໃຫ້ກິນບໍ່? ເຂົ້ານ້ຳເພິ່ນໃຫ້ກິນ ເບີກທຸກສິ່ງທຸກຢ່າງໝົດ. ໂອ້ ເຮົາບໍ່ໄດ້ເສຍຫຍັງທັງນັ້ນເດ້. ໂອ້ ມີເທົ່າໃດຄົນກໍເພິ່ນມອບໃຫ້ໝົດ. ເພິ່ນມອບໃຫ້ໝົດ. ສະຫະປະຊາຊາດ ປະຊາຊາດໄທເພິ່ນຊ່ອຍເຫຼືອເຮົາໝົດ. ເພິ່ນຄືປະເທດໄທເພິ່ນເຂົ້າສະຫະປະຊາຊາດຢູ່ແລ້ວເນາະ. ເອີ ເອີ ເພິ່ນຊ່ວຍເຫຼືອເຮົາໝົດຫັ້ນນະ. ແບບວ່າຄ່າຮັກສາພະຍາບານ ຫຼືວ່າເຂົ້ານ້ຳ ເອີ ການເຈັບປ່ວຍແມ່ນຫຍັງເພິ່ນກໍດູແລ. ການເຈັບປ່ວຍເພິ່ນດູແລໝົດ ເປັນໂຮງໝໍ ໂຮງໝໍຫາເຂົ້າຟຣີເລີຍ ເຮົາບໍ່ໄດ້ເສຍເງິນເດ້ໂຕນີ້. ເພິ່ນໄດ້ສອນວິຊາຊີບບໍ່ຢູ່ຫັ້ນ? ໄດ້ສອນວິຊາຊີບ ມີຄວາມຮູ້ພ້ອມ ພາສາອັງກິດ ພາສາໄທ ພາສາລາວ ເພິ່ນສອນໃຫ້ເຮົາໝົດ. ໂອ້ ແບບພວກອັນງານນະ ງານຊ່າງງານຫຍັງນີ້ເດ້ ເພິ່ນສອນ? ກໍມີຄືກັນ. ໂອ້ ງານສ້ອມລົດສ້ອມຫຍັງນີ້ກໍມີຄືກັນ ແປງລົດແປງຫຍັງນີ້ ກໍອີງຕາມຜູ້ຢາກສະໝັກຫັ້ນນະ. ຄືຄົນຢູ່ໃນສູນຫັ້ນຫຼາຍຄົນເນາະ? ຫຼາຍ. ແຕ່ໄປຕ່າງປະເທດກັບລາວນີ້ ໂຕໃດຫຼາຍກວ່າກັນ? ໂອ້ ໄປຕ່າງປະເທດຫຼາຍ. ຫຼາຍ. ຫຼາຍ ໄປຕ່າງປະເທດ ຊ່ວງປີພັນເກົ້າຮ້ອຍ ປະມານປີ 1985 86 ນີ້ແຫຼະ ຊ່ວງ 85 86 ຄືເຮົາເກີດແລ້ວເນາະເພື່ອນເນາະ. ປະມານນີ້ແຫຼະ. ເຮົາເກີດແລ້ວ 85 ເກີດແຕ່ຍັງນ້ອຍຢູ່. 85 86 ນີ້ແຫຼະ ຊ່ວງນັ້ນແຫຼະ. 85 86 85 86 ມັນໄປ ເພິ່ນຍັງຮັບໄປສະຫະລັດຈົນຮອດປີ 1992 ພຸ້ນໃດ໋. ແມ່ນໆໆໆ. ເອີໆ. ເພາະວ່າຄົນຢູ່ສະຫະລັດຕອນນັ້ນກໍຄືມາເອົາລູກຫຼານຢູ່ທາງລາວນີ້ໄປ. ເອີ. ຄືຕອນໄປຄັ້ງແລກນະ ບໍ່ໄດ້ມີສະພານແບບນີ້ເນາະ ບໍ່ໄດ້ມີສະພານໄທລາວເນາະ. ບໍ່ມີຫຍັງ ເພິ່ນຍັງບໍ່ສ້າງ. ແລະໄປແບບໃດ? ຮະ? ໄປແບບໃດ? ໄປທາງລົດທົວເດ້. ລົດທົວທາງອຸບົນນະ? ທາງອຸບົນ. ລົດທົວ. ລົດທົວເພິ່ນມາຮັບເອົາ. ແຕ່ສຳລັບພວກທາງນີ້ໄດ້ສາ ຂີ່ຫຍັງໄປ ພວກທາງສະຫວັນ ພວກທາງນີ້? ທາງສະຫວັນນີ້ບໍ່? ສາລະວັນນີ້. ທາງສະຫວັນ ສາລະວັນນີ້ບໍ່? ແມ່ນ. ເພິ່ນກໍໄປຢູ່ບ່ອນດຽວກັນໝົດເດ້. ໄປຢູ່ໝ່ອງດຽວ ກ່ອນເພິ່ນຊິໄປຂ້າມແມ່ນ້ຳໂຂງຫັ້ນນະ ເພິ່ນຂີ່ຫຍັງໄປ? ເພິ່ນຂີ່ບັກ. ຂີ່ບັກ. ເອີ. ບາງຄົນກໍບອກວ່າຂີ່ໄມ້ໄຜ່ລຳດຽວ. ເອີ. ບາງຄົນກໍຂີ່ແກລອນນ້ຳດື່ມແມ່ນບໍ່? ເອີໆ ແມ່ນໆໆ. ໜີຂ້າມແມ່ນ້ຳໂຂງໄປຕອນນັ້ນ. ແມ່ນ. ຄືໃຜແບບວ່າກະໂດດທັນ ແລ້ວກໍທັນຫຍັງກໍທັນອັນນັ້ນ. ເອີ ທັນຫຍັງກໍທັນອັນນັ້ນ ລາງເທື່ອກໍພາຍເຮືອ ລາງເທື່ອຂີ່ເຮືອ. ເອີ ຊ່ວງນັ້ນ. ຄືຕອນນັ້ນນັ້ນ ຍ້ອນ ຂ້ອຍຊິຍ້ອນໄປອີກວ່າ ເອີ ຕອນເຈົ້າຢູ່ລາວນະ ເຈົ້າໄດ້ອອກປ່າບໍ່? ໄປເປັນທະຫານຢູ່ປ່າບໍ່? ກໍບໍ່ໄດ້ເປັນໃດ. ອັນນີ້ນະ ໄປກັບພໍ່ແມ່ຊື່ໆບໍ່? ໄປກັບພໍ່ແມ່ຊື່ໆ. ໂອ້ ຍົກຄອບຄົວໄປຊື່ໆ. ແຕ່ເຈົ້າຍັງບໍ່ໄດ້ອອກປ່າ. ຍັງບໍ່ໄດ້ອອກປ່າ. ສະແດງວ່າເຈົ້າເປັນຜູ້ອົບພະຍົບທີ່ອາຍຸຍັງນ້ອຍຢູ່. ແມ່ນ. ໂອ້ ແມ່ນ ແມ່ນ ເຮົາກໍຍັງບໍ່ໄດ້ໃຫຍ່. ລຸ້ນອ້າຍນະເພິ່ນອອກປ່າ ອອກປ່າເນາະ. ລຸ້ນອ້າຍເພິ່ນອອກປ່າ ເຮົາຍັງບໍ່ໄດ້ອອກ. ຄົນລຸ້ນໃໝ່ອາດຈະບໍ່ເຂົ້າໃຈ ອອກປ່າຄືເປັນທະຫານອີກທະຫານແບບໜຶ່ງທຸກຄົນ ຄືທະຫານແບບ ຄືບໍ່ມີຄ້າຍ ວ່າງ່າຍຊະ ທະຫານແບບລວມກຸ່ມກັນຊື່ໆ ເປັນທະຫານບໍ່ມີຄ້າຍ ແມ່ນ ຄືທະຫານແບບ ແລ້ວເພິ່ນຢູ່ນານປານໃດເພື່ອນ ແລ້ວເຫດຜົນໄດ້ກັບມາໄດ້ຈັ່ງໃດ? ເອົ້າ ກັບມາແບບໃດ? ຢູ່ສູນອີກ ຢູ່ສູນນາໂພນີ້ ຢູ່ສູນນັ້ນອຸບົນນີ້ 4 ປີ. 4 ປີ 4 ປີ ຫຼື 5 ປີປະມານນີ້ແຫຼະ. ແລ້ວສູນນະຄອນພະນົມຈັກປີ? ສູນນະຄອນພະນົມນີ້ ເຮົາມາຢູ່ສູນນະຄອນພະນົມນີ້ຊ່ວງ 1982 ເຈົ້າກໍໄລ່ເອົາ 82 ເຮົາມາ 95. ໂອ້ 82 ຈັກປີ? 25 26 ປີປະມານ. ຫຼັງຈາກຢູ່ສູນນະຄອນພະນົມແລ້ວ ໄປໃສຕໍ່ບັດນີ້ ອອກຈາກຫັ້ນ? ມາພີ້ແຫຼະ ມາກັບປະເທດເຮົາພີ້ແຫຼະ. ກັບມາບ້ານເຮົາເລີຍ. ສຳພາດມາຄັກແນ່ໃດ໋. ສຳພາດວ່າເຈົ້າຊິກັບມາບໍ່ປະເທດລາວ? ແບບວ່າເພິ່ນໝົດໂຄຕາລ້ຽງເດ້. ໝົດໂຄຕາລ້ຽງ ເພິ່ນບໍ່ເອົາເດ້. ສະຫະປະຊາຊາດແບບວ່າຄົນຍັງເຫຼືອໜ້ອຍ ວ່າງ່າຍຊະ ໃນສູນນະ ຄົນໄປພຸ້ນໝົດແລ້ວ ແລ້ວເພິ່ນສຳພາດ. ສຳພາດ ວ່າເຈົ້າຊິກັບບໍ່? ເຈົ້າຊິກັບບໍ່? ເອົາ ຂ້ອຍບໍ່ກັບ ຂ້ອຍຊິໄປໃສ ເຈົ້າບໍ່ເອົາຂ້ອຍ? ບໍ່ກັບກໍເພິ່ນໃຫ້ກັບເດ້ ເພິ່ນບໍ່ໃຫ້ຢູ່ໃນປະເທດເພິ່ນໄດ້ບັດນີ້. ໂອ້ ເປັນຊັ້ນໃດ໋. ສະແດງວ່າໃຫ້ສຳພາດ ສຳພາດເຈົ້າຕ້ອງມີທາງເລືອກດຽວ ຄືເຈົ້າຕ້ອງກັບ. ແມ່ນ. ໂອ້ ຄິດວ່າສຳພາດໄດ້ແຫຼະ ເຈົ້າຊິກັບບ້ານບໍ່ ຫຼືວ່າຊິໄປຕ່າງປະເທດຈັ່ງຊີ້ນະ ຕອນນັ້ນ. ອັນນັ້ນນະຄືສຳພາດແລ້ວໄປຕ່າງປະເທດ ເຈົ້າບໍ່ໄດ້ ເຈົ້າຕົກ. ແຕ່ເຮົາຕົກ. ບໍ່ແມ່ນວ່າໃຜຢາກໄປກໍໄດ້ເນາະ ຕ້ອງສຳພາດໄປອີກ. ສຳພາດໄດ໋ ມັນເປັນການສຳພາດໄດ໋. ໂອ້ ຄົນເກັ່ງໆ ບາງຄົນສຳພາດໄດ້ກໍບໍ່ໄປເພື່ອນ. ຢູ່ປະເທດບ້ານເພິ່ນເມືອງເພິ່ນ ມັນຕ້ອງແນວນັ້ນໄດ໋ ສຳພາດໄດ໋. ສຳພາດໄດ້ກໍບໍ່ໄປ. ຖາມວ່າຢູ່ບ້ານເພິ່ນກໍມີຄົນເກັ່ງບໍ່? ຄືເມຍຂອງນ້າບ່າວນີ້ກໍບໍ່ເປັນຫຍັງ ລ້ຽງງົວລ້ຽງຄວາຍຢູ່ເນາະ ຄືຄົນແຕ່ກີ້ຊຸມລ້ຽງງົວລ້ຽງຄວາຍ ຜົວມາເອົາແລ້ວກໍໄປພຸ້ນກໍເຂົ້າໂຮງຮຽນ. ບໍ່ນະເພື່ອນ ເຮົາຢາກເວົ້າແນວນີ້ ຄືວ່າ ຖ້າໃນເມື່ອການສຳພາດນີ້ ຄືຄົນເຮົາ ຄືຈຳເປັນຫຍັງຕ້ອງສຳພາດ ໃນເມື່ອເຮົາຢາກໄປອະ ໃນເມື່ອເຮົາ ຕ້ອງສຳພາດໄດ໋ ສຳພາດ ເຂົາສຳພາດໄດ້ ເອົາອະທິບາຍໃຫ້ນ້ອງ. ເຂົາສຳພາດບໍ່? ເຂົາສຳພາດຢາກໄປຢູ່ປະເທດທີສາມເນາະ ຄືເພິ່ນເວົ້າເນາະ. ແມ່ນໆໆ. ແຕ່ວ່າຢາກໄປຢູ່ຄວາມບ່ອນຈະເລີນນະ ເວົ້າງ່າຍໆຊະ ເພາະວ່າປະເທດເຮົານີ້ມັນທຸກແຕ່ກີ້ເນາະ ເພິ່ນບໍ່ຢາກຢູ່ບ່ອນສະໜຸກໄປຊີ້ນະ. ເວົ້າງ່າຍໆຊະ. ເປັນຫຍັງເຈົ້າຍັງຢາກໄປປະເທດທີສາມ ເຂົາສຳພາດມີບໍ່? ເອີ. ໂອ້ ແລ້ວເຈົ້າຕອບແບບໃດ? ເຮົານະບໍ່ ເຮົາຢາກໄປຢູ່ບ່ອນສະໜຸກເຮົານັ້ນ. ເຈົ້າຕົກແລ້ວ. ບໍ່ແລ້ວ ຕົກໄດ໋. ນັ້ນແຫຼະ ຍັງວ່າຕົກ ຕົກແຫຼະເຮົາ. ຜູ້ອື່ນເດ້ ເຂົາຕອບ ເຮົາຄິດບໍ່ທັນເດ້ ເຮົາຄິດບໍ່ທັນໃນຊ່ວງນັ້ນເດ້. ເຂົາຕ້ອງຕອບເລື່ອງການເມືອງແນ່ນອນ. ບໍ່ເພື່ອນ ບາງຄົນກໍຕອບວ່າຂ້ອຍເປັນໄຂ້ ຂ້ອຍຢາກໄປຮັກສາ. ນີ້ ອັນນີ້ຜູ້ເຖົ້າຜູ້ແກ່ເພິ່ນເວົ້າໃຫ້ຟັງ. ແມ່ນ. ວ່າຂ້ອຍເປັນໄຂ້ ຂ້ອຍຢາກໄປຮັກສາ. ພາດ ແມ່ນ ພາດ ຕົກ. ບັດນີ້ເພິ່ນຖາມມາອີກວ່າ ອາຊີບເຈົ້າເຮັດຫຍັງ? ທຳນາເຮົາວ່າ ອາຊີບເຮົາກໍທຳນາເນາະ ເຮົາເວົ້າຄວາມຈິງນະ. ເຮົາກໍບໍ່ມີຄວາມຮູ້ຫຍັງເດ້ ອາຊີບທຳນາເນາະ ແມ່ນແຕ່ວ່າ ເພິ່ນກໍເລີຍບໍ່ເອົາ. ໂອ້ ເຮົານຶກວ່າຄົນທີ່ຢາກໄປນີ້ ສຳພາດວ່າເຈົ້າຢາກໄປຍ້ອນຫຍັງ? ຂ້ອຍບໍ່ມັກລະບອບນີ້ ຂ້ອຍມັກນີ້ ຢ່າງນັ້ນ ບໍ່ ເຂົາບໍ່ໄດ້ບັງຄັບຈາກບັງເວົ້ານະ. ບໍ່ໄດ້ເວົ້າແບບນັ້ນ. ພຽງແຕ່ວ່າເຈົ້າຈະບ່ອນສະໜຸກປຸບ ມັນກໍສ່ວນຫຼາຍ ມັນກໍສ່ວນຫຼາຍ ມັນກໍສ່ວນຫຼາຍຊິໄດ້ແຫຼະເພື່ອນ. ຂີ້ຄ້ານເດ້ ເບິ່ງຄົນຢາກສະໜຸກ ເຂົາຊິວ່າ ເຂົາຊິແບບນັ້ນແຫຼະ. ຄືດ້ວຍຄຳເວົ້າແລ້ວກໍ ບໍ່ແມ່ນຄົນ ບໍ່ແມ່ນຂີ້ຄ້ານ ຄືຈະເວົ້າກໍບໍ່ຖືກ ບໍ່ແມ່ນຂີ້ຄ້ານ ເພາະວ່າຄົນລາວເຮົານີ້ເນາະ ອອກໜີຮ້ອນໄປເພິ່ງເຢັນເນາະ ຄືຂ້ອຍເວົ້າເນາະ ໜີຮ້ອນໄປເພິ່ງເຢັນ ໄປຢູ່ໄທກໍຫຼາຍຟ້າຫຼາຍປີເນາະ. ບາດນີ້ທາງສະຖານທູດສະຫະລັດອາເມລິກາເພິ່ນກໍຢາກໄດ້ຄົນລາວໄປຢູ່ເນາະ. ໄດ້ຄົນລາວໄປຢູ່ ແລ້ວກໍຄົນລາວກໍຢາກໄປເຫັນເນາະ ປະເທດເພິ່ນເນາະ. ສົມມຸດວ່າເຈົ້າສຳພາດໄດ້ ສົມມຸດເຮົາສຳພາດໄດ້ ເຂົາໃຫ້ເລືອກບໍ່ປະເທດໃດ? ກໍເຈົ້າມັກປະເທດໃດ ເຈົ້າໄປປະເທດຈີນ. ສົມມຸດວ່າ ສົມມຸດໃນໃຈຂອງເຈົ້າ ເຈົ້າສຳພາດໄດ້ ເຈົ້າຊິໄປປະເທດໃດ? ຂ້ອຍໄປປະເທດສະຫະລັດຂ້ອຍ. ສະຫະລັດ ເປັນຫຍັງຄືຢາກໄປສະຫະລັດ? ແບບໃນໃຈແບບວ່າຫາຂໍ້ມູນໄວ້ແລ້ວ ເປັນຫຍັງຕ້ອງໄປສະຫະລັດ? ຢາກໄປສະຫະລັດບໍ່? ແມ່ນ. ຢາກໄປສະຫະລັດ ເພາະວ່າຢາກໄປນະບໍ່? ສະຫະລັດນະ ເພິ່ນມີແບບວ່າ ຄັນວ່າໄປເຮັດອັນງານເຮັດການກະມັນກວ່າປະເທດອື່ນນະ. ໂອ້ ເງິນຄຳແກ້ວເຮົາໄດ້. ເງິນມັນດີກວ່າປະເທດອື່ນ. ສົມມຸດເຈົ້າໄປໄດ້ ເຈົ້າຄິດວ່າຊິໄປຢູ່ເລີຍບໍ່ ຫຼືຊິຍັງຢາກກັບມາຢູ່ແຜ່ນດິນລາວ? ກັບແຫຼະເຮີ້ຍ ກໍບໍ່ລືມແລ້ວປະເທດເຮົາເນາະ. ກໍບໍ່ລືມ ກໍຫຼາຍຄົນເລີຍໄດ້ມາປະເທດເຮົາ. ປາດຖະໜາຢາກໄປຫາເງິນ ຫຼືຢາກກັບມາຢູ່? ກໍຢາກກັບມາຢູ່ ກັບມາຢ້ຽມລູກຢ້ຽມເຕົ້າເນາະ. ກໍຢ້ຽມລູກຢ້ຽມເຕົ້າ ຢ້ຽມລູກຢ້ຽມຫຼານ. ມີລູກມີເມຍຢູ່ພຸ້ນກະຄືມາຢ້ຽມຢູ່ພີ້ກໍຄິດຮອດລູກຮອດເມຍຄືເກົ່າ. ຄືຕອນນີ້ແບບເຈົ້າຢູ່ປະເທດໄທຈັກປີ 25 ປີບໍ່? 25 ປີ 25 ປີ ຫຼື 30 ປະມານ. ເຈົ້າກໍແບບວ່າຜູກພັນບໍ່ກັບປະເທດໄທ? ກໍມີຍາດຕິພີ່ນ້ອງຢູ່ໄດ້ແຫຼະ. ຂຽນໜັງສືໄທເປັນບໍ່? ກໍເປັນ. ໂອ້ ກໍພໍໄດ້ຢູ່. ຄັນມີ FC ໄທເພິ່ນເບິ່ງຢູ່ຕອນນີ້ ແບບເຈົ້າຢາກບອກເພິ່ນຫຍັງເພິ່ນ? ຮະ? ເຈົ້າຢາກບອກຫຍັງເພິ່ນ? ເພິ່ນ FC ໄທເພິ່ນເບິ່ງຢູ່ຕອນນີ້ ຢາກບອກຫຍັງ ແບບວ່າເຈົ້າໄປຢູ່ປະເທດໄທ ອາໄສຢູ່ປະເທດໄທຫັ້ນນະ. ອາໄສຢູ່ບໍ່? ແມ່ນ ເຈົ້າຢາກບອກຫຍັງ ແບບວ່າເຈົ້າຊຶ້ງໃນຫົວໃຈຂອງເຈົ້າຫັ້ນນະ. ແບບວ່າປະເທດໄທເຄີຍໃຫ້ບົດຮຽນເຈົ້າຫຍັງ ໃຫ້ສອນເຈົ້າຫຍັງຫັ້ນນະ. ສອນທຸກສິ່ງທຸກຢ່າງໃດ໋. ເພິ່ນໃຫ້ຄວາມຮູ້ ສອນໜັງສືພ້ອມໃດ໋. ເພິ່ນມີຄວາມຮູ້ໃຫ້ເຮົາເດ້ ໃຫ້ເຮົາແບບວ່າເຮົາມາປະເທດເຮົາກໍໃຫ້ ໃຫ້ເພິ່ງພາຕົວເອງໄດ້ ສ້າງສາພັດທະນານະ ແບບວ່າ ສ້າງສາພັດທະນາປະເທດ ສ້າງສາພັດທະນາປະເທດນະ. ໂອ້ ໄປຊີ້ໃດ໋. ບາດເຈັບຄໍໜ້ອຍໜຶ່ງ ຕອນວ່າຫຼັງຈາກເຮົາສອບຕົກແລ້ວເນາະ ສຳພາດຕົກແລ້ວ ເຮົາບໍ່ໄດ້ໄປ ເຮົາກັບເຂົ້າລາວນີ້ ເຮົາໃຫ້ຄຳຕອບກັບໄອ້ທາງການລາວແບບໃດຕອນກັບມາ ຫຼືວ່າເຮົາມາຊື່ໆໂລດ? ເຮົາມາຊື່ໆ ແບບເພິ່ນກໍເບີກ ແບບວ່າເພິ່ນກໍເບີກໃຫ້ແບບວ່າ ອັນນັ້ນເປັນເງິນເປັນຫຍັງນະ ກໍໃຫ້ໄປສ້າງສານະ ແບບ ສ້າງສາແບບວ່າສ້າງຄອບຄົວໃໝ່ ເວົ້າງ່າຍໆ ທາງພີ້ເດ້ ເພິ່ນບໍ່ໄດ້ເວົ້າຫຍັງບໍ່ ທາງບ້ານເຮົານີ້? ທາງບ້ານເຮົາເພິ່ນບໍ່ໄດ້ເວົ້າຫຍັງ. ອໍ ກໍມາກໍຄືມາ ມາກໍຄືມານະ. ແລະ ອັນ ສະຫະປະຊາຊາດເອົາເງິນໃຫ້ເຮົາມາ ເອົາເງິນໃຫ້ເຮົາມາ ກ້ອນໜຶ່ງ ໃຫ້ເຈົ້າໄປສ້າງໄປສາເດີ ໄປສ້າງໄປສາ ວ່າຊີ້ນະ. ທຸກຄົນ ສະຫະປະຊາຊາດ ເພິ່ນກໍຖືວ່າ ເພິ່ນກໍດີໃດ໋ ເພິ່ນກໍດີ. ສະຫະປະຊາຊາດຄືອົງການຊ່ອຍເຫຼືອເນາະ ຕ້ອງດີຢູ່ແລ້ວ ເພິ່ນກໍດີໃດ໋ ເພິ່ນກໍດີ. ຄືອັນນີ້ຄືຄຳຖາມສຸດທ້າຍເນາະ ແບບວ່ານິໄສຄົນໄທກັບຄົນລາວນີ້ແຕກຕ່າງກັນບໍ່? ກໍແຕກຕ່າງກັນໜ້ອຍໜຶ່ງ. ແຕກຕ່າງແບບໃດເອົ້າ? ແຕກຕ່າງກັນແບບໃດ ນິໄສຄົນໄທຄົນລາວ? ແຕ່ວ່ານິໄສຄົນໄທນີ້ເນາະ ນິໄສຄົນໄທນີ້ເພິ່ນກະແນະນຳທາງທີ່ດີເດ້. ແນະນຳທາງທີ່ດີ. ແນະນຳທາງທີ່ດີ. ຄັນເຈົ້າກັບປະເທດເຈົ້າແຫຼະ ພະຍາຍາມເຮັດອັນເຮືອນເຮັດຊານເດີວ່າຊັ້ນ. ຄືເພິ່ນແນະນຳເຮົາ ເພິ່ນແນະນຳເຮົາ ເປັນຫ່ວງເປັນໃຍເຮົາ ເປັນຫ່ວງເປັນໃຍເຮົາ. ເພິ່ນເບີກທຸກສິ່ງທຸກຢ່າງໃຫ້ເຮົາ ເປັນຜ້າຫົ່ມຜ້າຫົ່ມ ເປັນເສື້ອຜ້າໜ້າແພນີ້ ເພິ່ນເບີກໃຫ້ເຮົາໝົດທຸກສິ່ງທຸກຢ່າງ. ຄືຂ້ອຍມີນ້ອງແມ່ຂ້ອຍເນາະ ນ້ອງແມ່ຂ້ອຍກໍອົບພະຍົບໄປຕັ້ງແຕ່ປີ 1975 ຂ້ອຍກຳລັງເຫັນເພິ່ນຫວ່າງ 3 ປີທີ່ແລ້ວ 43 ປີຢູ່ປະເທດໄທ ບໍ່ເຄີຍຕິດຕໍ່ທາງບ້ານ. ແມ່ຂ້ອຍເກີດມາ ຂ້ອຍເກີດມາ ແມ່ຂ້ອຍເວົ້າໃຫ້ຟັງວ່າ ນ້ອງແມ່ນະໄປອອກປ່ານະສອງຄົນ ແຕ່ຜູ້ໜຶ່ງຢູ່ສະຫະລັດອາເມລິກາ ແຕ່ຜູ້ໜຶ່ງເຂົາບອກວ່າຢູ່ແຖວນະຄອນພະນົມ ວ່າກະຕາມຫາຈົນຮອດ 43 ປີບໍ່ເຫັນ ແຈກເຂົ້າສອງເທື່ອ. ວ່າກໍຍັງມີຊີວິດຢູ່ບໍ່? ສຸດທ້າຍແລ້ວຕິດຕໍ່ໄປເພຈຂອງບ່າວພອນສະຕູດິໂອ ແລ້ວກະຫຼານໄປຮັບເອົາຢູ່ກຳແພງເພັດ ແລ້ວກະລົງມາກຸງເທບອີກຫວ່າງໜຶ່ງ ຂ້ອຍກໍເມືອ ຂ້ອຍກໍໄປສົ່ງອີກຫວ່າງໜຶ່ງນີ້ ເມືອຢູ່ບ້ານຕອນນີ້. ລາວອາຍຸ 60 ກວ່າແລ້ວ ໄປຕັ້ງແຕ່ພຸ້ນແຫຼະ ແຕ່ວ່າອ້າຍນະສຳພາດຜ່ານ ນ້ອງນະຄືຍັງບໍ່ໄດ້ສຳພາດຊ້ຳ ແລ່ນເຂົ້າກຸງເທບກ່ອນ. ໄປນຳກັນສອງຄົນ ຄືນ້ອງເປັນໜັງສື ແຕ່ນ້ອງບໍ່ຟັງຄວາມໃຜ ແລ່ນເຂົ້າກຸງເທບກ່ອນ ເຮັດງານກຸງເທບ ຕັ້ງແຕ່ເຮັດງານວັນລະ 15 ບາດ ຕັດອ້ອຍວັນລະ 15 ບາດ ແຕ່ພຸ້ນແຫຼະ ກຳລັງເຫັນເພິ່ນກໍໄດ້. ແມ່ນແຫຼະ. ນີ້ກໍຄືທຸກຄົນເນາະ ກໍຂໍຂອບໃຈອ້າຍເພິ່ນຫຼາຍໆ ແບບວ່າປະສົບການເພິ່ນທີ່ຢູ່ໃນສູນນາໂພ ອຸບົນ ແລ້ວກໍສູນອຸບົນເນາະ. ເຮົາໄປຮຽນຮູ້ຢູ່ຫັ້ນເດ້ ຮຽນຮູ້ຢູ່ຫັ້ນ ເພິ່ນຢາກຂອບບຸນຂອບຄຸນປະເທດໄທ ສອນໃຫ້ເພິ່ນຫຼາຍໆຢ່າງ ສອນໃຫ້ພັດທະນາຕົວເອງເນາະ ສອນພັດທະນາຕົວເອງ ເພິ່ນບອກເພິ່ນສອນທຸກຄົນ. ຄືປະເທດໄທແບບວ່າເພິ່ນບໍ່ໄດ້ຢ້ານແບບວ່າເຮົາແບບລວຍລື່ນເນາະ ເພິ່ນຢ້ານຄົນແບບຢາກໃຫ້ຄົນມີວີຊາ. ມີວີຊາ. ຄືເຖົ້າແກ່ໄທທຸກຄົນນີ້ແຫຼະທຸກຄົນ ເຖົ້າແກ່ໄທທຸກມື້ນີ້ແຫຼະ ເຖົ້າແກ່ໄທນີ້ມັກລູກນ້ອງແບບໃດ? ມັກລູກນ້ອງປະຢັດ ຂະຫຍັນ ອົດທົນ. ຖ້າລູກນ້ອງກິນຟຸມເຟືອຍ ຂີ້ຄ້ານເຮັດງານ ເຖົ້າແກ່ໄທບໍ່ມັກ. ອັນນີ້ຄືຄວາມຈິງທຸກຄົນ. ອັນນີ້ຄື ໂອເຄຄັບຜົມ ສະຫວັດດີຄັບ. ສະຫວັດດີຄັບ.